ຢູ່ໃນເຮືອນເພິ່ນ ເຄີຍ. ເຄີຍຢູ່ບໍ່? ຕອນເຮົາມາໃໝ່ໆ ກະມາຫຼິ້ນນຳແມ່. ແມ່ບອກໃຫ້ມາຫຼິ້ນ ແມ່ວ່າແມ່ໄປຫາລູກບໍ່ໄດ້. ແມ່ນ ເພາະວ່າເພິ່ນໄປບໍ່ໄດ້ ຢູ່ນາກໍຄືກັນ ຫາກບໍ່ໃຫ້ເຮັດ ບໍ່ໃຫ້. ເອົາເນາະພີ່ນ້ອງ ເປີດພາບມາວັນນີ້ກັບພວກສາວແຕວ ມາຫຍັງເດ້ ຢູ່ບ້ານປ້າຊ່າງເນາະພີ່ນ້ອງເອີຍ ເພິ່ນມາເຮັດຫຍັງເດ້ເນາະ. ໂອ້ ມາກັບບ່າວລີ ມາກັບບ່າວລີ ບ່າວລີມາເຮືອນແມ່ຊ່າງເນາະພີ່ນ້ອງເອີຍ. ໂອ້ ລັກໝາກນ້ຳມົດເພິ່ນບໍ່ຫາ? ໂອ້ ເອົາເນາະພີ່ນ້ອງເອີຍ ເປີດພາບມາມື້ນີ້ກະ ທາງບ່າວໄລກະບໍ່ໄດ້ໄປທາງໃດພີ່ນ້ອງເອີຍ ຢູ່ເຮືອນເນາະ. ຫຼັງຈາກທີ່ເຂົ້າໄປຫາສາວແຕວຕອນເຊົ້າໆ ຫັ້ນກະ ບ່າວໄລກະກັບມາພັກຜ່ອນຢູ່ເຮືອນພີ່ນ້ອງເອີຍ ເປັນໄຂ້ເນາະ ເປັນໄຂ້ຫາຊິພື້ນນີ້ພີ່ນ້ອງເອີຍ ກະເລີຍຊວນເມຍໄປດົງເຫັນພີ່ນ້ອງເອີຍ ຊວນເມຍໄປດົງເຫັນ ຢາກກິນຕຳ ກິນຫຍັງແບບເຜັດໆນະພີ່ນ້ອງເອີຍ ຄືຈັ່ງຊິມີແຮງເນາະ. ກະເລີຍໄປຊື້ເໝົາໝາກຫຸ່ງເຂົ້າປຸ້ນມາ ວ່າຊິຕຳໝາກຫຸ່ງກິນກັບເຂົ້າປຸ້ນເຜັດໆຈັກໜ້ອຍພີ່ນ້ອງເອີຍ. ພີ່ສາວແຕວເຮັດຫຍັງຫາ? ໝາກນ້ຳມົດ ພີ່ ໝາກຢາງ ບ້ານດົງໝາກຢາງພີ່ນ້ອງເອີຍ ມີແຕ່ໝາກຢາງເນາະ. ບໍ່ໄດ້ແລ້ວ ຄັນບໍ່ຂຶ້ນມັນສູງຕົ້ນນີ້. ກິນເຂົ້າແລ້ວບໍ່? ມາກິນນຳກັນເດີ. ຂ້ອຍມີຕຳໝາກຫຸ່ງນຳມື້ນີ້ ແນວມັກບໍ່? ມາເດີ ມາເດີ. ໂດຍ ສະບາຍດີ. ໂອ້ ກຳລັງຕຳຢູ່. ໂອ້ຍ ແນວມັກເຈົ້າ. ຕື່ນແຕ່ເປັນໄຂ້ແລ້ວ ຄິດຢາກກິນແບບກິນສົ້ມເຜັດໆຫັ້ນນະ ສາວແຕວ. ກະເລີຍໄປຊື້ໝາກຫຸ່ງກັບເຂົ້າປຸ້ນມາ ວ່າຊິຕຳໃສ່ກັບເຂົ້າປຸ້ນຫັ້ນນະ. ແລ້ວກະລວກຜັກບຸ້ງ. ຮະ ໄປໃສ? ຢາກໄປແລ້ວ. ຢາກມາພີ້ບໍ່? ມາ ມາ ໄປພຸ້ນແລ້ວ. ຂ້າມມາ ຂ້າມມາ ປ້ອນເຂົ້າມານີ້ເລີຍນີ້. ກະໂດດເອົາ. ໄປວັນນີ້ໄດ້ບໍ່? ປ້ອນເຂົ້າມານີ້ໂລດນີ້. ໂອ້ຍ ໄປບໍ່ໄດ້. ເອົາມາ ນີ້ ນີ້ ໄດ້ແລ້ວນີ້. ໂດດເອົາ. ໄດ້ ມາໂລດນີ້. ໄປຊະ. ປ້ອນມາກ່ອນ ຜູ້ນ້ອຍຮະ ຄົນນ້ອຍນະ ປ້ອນມາກ່ອນ. ມາ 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 ຂ້າມມາ. ມັນຊິຍາກຫຍັງຫາ? ປະເກີບເລີຍ ປະເກີບ ເອົາເກີບມາໃສ່. ໃສ່ເກີບເຈົ້າຢູ່ໃສ? ເອົາເກີບກ່ອນ ເອົາເກີບກ່ອນ. ຮະ ເກີບເຈົ້າຢູ່ໃສ? ເກີບເຈົ້າຫາ ໄປ ເຫັນບໍ່ເກີບຫາ? ສະບາຍດີ. ທຸຈ້າດູ ໄປ ທຸຈ້າໄປ ທຸຈ້າ ທຸຈ້າ. ແຊມໄມ້ຈັດ ພີ່ນ້ອງເອີຍ. ເພິ່ນບໍ່ໃຫ້ ໃຫ້ພັງກໍບຸນລະ ພີ່ນ້ອງເອີຍ. ຍັງ ຈະມາເອົາໝາກຢາງບໍ່? ມາເອົາໝາກຢາງບໍ່? ມາເອົາໝາກຢາງໄປກິນບໍ່? ໂອ້ຍ ບໍ່ຖາມດອກ ຢ້ານໄຫ້. ວ່າໄຫ້ນີ້. ທຸນເກີບ ໃສ່ເກີບຫາ ໃສ່ເກີບ ໃສ່ເກີບ. ຂ້າມມາເຈົ້າຫາ ກະໂດດຂ້າມໂລດ. ໂອ້ ບໍ່ເປັນຫຍັງ. ເຈົ້ານ້ຳໜັກເທົ່າໃດເຈົ້າຫາ? ຮະ? 46. ເອົາ ໄດ້ ໄດ້ຢູ່ດອກ ມາໂລດ. 45 ແລ້ວ. ໂອ້ຍ ລູກ ຈັບໄວ້. ຖື. ໄປ ຍັງອອກ. ມາພາບ່າວລີມາເຮືອນປ້າຊ່າງບໍ່? ໂດຍ. ເອົ້າ ລຸ້ນກັນຊິຂຶ້ນໄດ້ບໍ່ພີ່ນ້ອງເອີຍ. ທາງມີດີໆ ບໍ່ໄປພີ່ນ້ອງເອີຍ ມັກຄວາມລຳບາກເນາະ. ໃຈເຢັນ ໃຈເຢັນ. ລູກກະຫົວ ຈັກແມ່ເພິ່ນໄມ້ສຽບຕູດ. ໄດ້ ຮຽບຮ້ອຍ ມາ ຂອບໃຈ. ອີຫຍັງເນາະບາດນີ້ ລອງກໍມາບາດນີ້ເນາະພີ່ນ້ອງເອີຍ. ໃສ່ເກີບຫາ ຜູ້ ເອົາບໍ່ໝາກແຂ້ງກິນກັບຕຳບັກຫຸ່ງ ໄປປິດເອົາໄປ ຫຼາຍໄດ໋ໝາກແຂ້ງ. ເຫັນລົດຖີບ. ເຈົ້າຂີ່ບໍ່ໄດ້ດອກ ມັນໃຫຍ່ ມັນໃຫຍ່ໂພດ ມັນໃຫຍ່ໂພດ. ໂອ້ ໝາກພິກ ໝາກພິກຂ້ອຍເຕັມຕົ້ນໝົດແລ້ວໄດ໋ ສາວແຕວເອີຍ. ນີ້ ມັນໃຫຍ່ໂພດ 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 ບໍ່ໄດ້ ຂີ່ບໍ່ໄດ້ດອກ. ບໍ່ເອົາ ບໍ່ເອົາ ມັນໃຫຍ່ໂພດ. ເອົາບໍ່ ຜັກກິນກັບຕຳບັກຫຸ່ງນີ້? ຮະ ມະເຂືອເອົາບໍ່? ມີບໍ່ມະເຂືອເຮີ້ຍ? ກຳລັງໝາກພິກນີ້ຈັກຫົດຫຼືບໍ່? ຫົດຢູ່ບໍ່? ຂີ່ບໍ່ໄດ້ດອກ ນີ້ມັນໃຫຍ່ ຂີ່ບໍ່ໄດ້ດອກ. ໄປຂຶ້ນກິນຕຳບັກຫຸ່ງຢູ່ເທິງພຸ້ນໄປ ໄປບໍ່? ໄປ ຂຶ້ນເຮືອນໄປ ຂຶ້ນເຮືອນໄປ. ບໍ່ກິນຕາລາງບໍ່? ກິນຢູ່ຕາລາງກໍໄດ້ ກິນຕາລາງກໍໄດ້ ຍົກມາໄວ້ນີ້ກໍໄດ້ເນາະ. ຍົກຕຽງມານີ້. ຮະ ຮະ ຫຼືວ່າຍັບເຂົ້າແຈຫ້ອງນ້ຳກໍໄດ້ບໍ່? ທາງນັ້ນກໍໄດ້ ຍັບເຂົ້າແຈຫ້ອງນ້ຳນີ້ມັນຊິງ່າຍເນາະ. ມາ ກິນຢູ່ຂ້າງຫ້ອງນ້ຳຫັ້ນແຫຼະ ມັນຈັ່ງຄັກ. ມາ ຍັບເຂົ້ານີ້ກໍຮົ່ມລະ ກິນຢູ່ລຸ່ມພີ້ລະ. ມາ ຍູ້ມາພີ້ ລະຖີບຫາ ຍູ້ມາໄວ້ພີ້ ຍູ້ມາຫຼິ້ນຢູ່ຮົ່ມພີ້. ຮະ ບໍ່ຫຼິ້ນລະບໍ່? ຢ່າມາເພິ່ນຊິຫຼິ້ນ. ສາວແຕວມາຫຼິ້ນຢູ່ເຮືອນພີ່ນ້ອງເອີຍ ມື້ນີ້ເອີ້ນເພິ່ນມາຫຼິ້ນຢູ່ເຮືອນເນາະ ມາກິນຕຳບັກຫຸ່ງນຳກັນພີ່ນ້ອງເອີຍ. ໄປກິນຢູ່ເຮືອນສາວແຕວເລື້ອຍລະ ຊວນສາວແຕວມາກິນຢູ່ເຮືອນນຳແດ່ພີ່ນ້ອງເອີຍ. ມາ ອຶບ ອຶບ ປູສາດບາດນີ້ ເຢັນລະ ອຶບ ຢູ່ໃກ້ໆຫ້ອງນ້ຳນີ້ແຫຼະ ມັນຈຶ່ງເຢັນ. ເປັນຫຍັງ ໄດ້ພັກ ລ້າງຢູ່ດອກວ່າຫ້ອງນ້ຳກະ ປິດປະຕູໄວ້ກ່ອນພີ່ນ້ອງ. ພາບ່າວລີມາເຮືອນພະຊ່າງເພິ່ນເນາະ. ໂດຍ ເພິ່ນມາຫຍັງຫັ້ນນະ? ມີວຽກແລ້ວ ມີວຽກບໍ່? ໂດຍ ມີຂ່າວດີບໍ່? ມີລາງວັນ. ໂອ້ ມີລາງວັນເນາະ. ໂດຍ ເພິ່ນມີລາງວັນ. ໂອ້ ມີລາງວັນໃຫ້ທາງພະຊ່າງເພິ່ນເນາະ. ອັນທີ່ເພິ່ນເຮັດເສົາທີ່ວ່າປະຕູເຈົ້າກັບທາງເພິ່ນບໍ່ເປັນຜູ້ເຮັດ? ແມ່ນ. ເກັ່ງເນາະ ເພິ່ນເກັ່ງນະພີ່ນ້ອງ. ຂຽນ ຂຽນ ຂຽນ. ເພິ່ນເອົານຳຈັກພັນ ອັນເຮັດນັ້ນ? ແລ້ວແຕ່ບ່າວລີໃຫ້ ແລ້ວແຕ່ບ່າວລີໃຫ້. ອໍ ຄືນີ້ຄືທາງບ່າວລີເພິ່ນມາຈ່າຍຄ່ານີ້ບໍ່ນີ້? ບໍ່ ຕ່າງຫາກ ບ່າວລີເພິ່ນໃຫ້ແລ້ວ 400,000. ອໍ 400,000 ເນາະ. ເນາະ ກໍເລີຍມາໃຫ້ເພີ່ມອີກເນາະ. ຜູ້ໃຫຍ່ເພິ່ນຝາກລາງວັນມາ. ໂອ້ ຜູ້ໃຫຍ່ເພິ່ນຝາກລາງວັນມາໃຫ້ເນາະ. ເຮັດດີຍ່ອມໄດ້ດີພີ່ນ້ອງເອີຍ. ອົດໃຈລໍຈັກໜ້ອຍ ກຳລັງເຮັດກິນຢູ່ ກຳລັງຕຳຢູ່. ຂຽນ ຂຽນໃບນີ້. ລຸກຂຶ້ນມາ ໂອ້ຍ ຢາກກິນແບບເຜັດໆ ຄືຊິສ່ວງຫັ້ນນະ. ເປັນໄຂ້ນີ້. ພໍ່ກັບແມ່ຢູ່ນາບໍ່? ແມ່ນ ຢູ່ນາ ນອນປະຈຳຢູ່ນາເລີຍ. ເຮັດຈັ່ງໃດຊະ ລູກເຂີຍລູກສາວມາຢູ່ບ້ານນະ ຢູ່ນາພຸ້ນລະບາດນີ້. ວ່າຫາເງິນຊື້ແຜງໂຊລາເຊວໃຫ້ເພິ່ນຢູ່ ເພາະເພິ່ນ ນັ້ນນະ ໂຕໃນນາກໍມີຢູ່ ແຕ່ວ່າມັນສາກໄຟສາກຫຍັງບໍ່ໄດ້. ມັນນ້ອຍບໍ່? ມັນນ້ອຍ ລຸ້ນນ້ອຍຫັ້ນເດ້ ສາກມັນນານເຂົ້າ ວ່າຊິຊື້ໂຕໄອ້ສາກໄຟສາກຫຍັງໄດ້ຫັ້ນນະ ສາກໂຄມ ສາກໂທລະສັບໄດ້. ແປງໃຫຍ່. ຂອງເຈົ້ານີ້ກໍສາກໄດ້ບໍ່? ລຸ້ນຂອງເຈົ້າ ໄດ້ ໄດ້ເນາະ. ເອົາສາກໃສ່ໝໍ້ໄຟ. ໝໍ້ໄຟນ້ອຍໆ. ບໍ່ ແບບວ່າເຮົາສາກໂທລະສັບອີ່ຫຍັງໄດ້ບໍ່? ກໍໄດ້ ໄດ້ເນາະ ແຕ່ມັນມີຄວາມສ່ຽງ. ມັນຊັອດ. ມັນຊັອດບໍ່? ມັນຕ້ອງ ເຮົາຊື້ ມັນຕ້ອງມີໝໍ້ຍົກນຳ ແລ້ວກໍມີໝໍ້ໄຟໃຫຍ່ນຳ ເພາະວ່າໂຕໝໍ້ຍົກນະ ມັນຊິເປັນໂຕຕັດໄຟເດ້ ມັນຊິເປັນໂຕຕັດໄຟ ໃຫ້ມັນສຳບາຍ. ອັນນີ້ໝໍ້ໄຟນ້ອຍ. ເຮົາຕ້ອງໃຊ້ໝໍ້ໄຟໃຫຍ່ ແລ້ວໃຊ້ໝໍ້ຍົກນຳ ເວລາໄຟເຕັມມັນກໍຕັດ ເວລາໄຟອັນນັ້ນມັນກໍສາກເຂົ້າ. ເຮົາກໍໃສ່ອັນນັ້ນແຫຼະ ເຮົາກໍສາກໄປ ໃສ່ສອງເທື່ອ. ທັງອັນຜູ້ທີ່ເອົາໄຟເຂົ້າ ເພິ່ນຍັງບໍ່ມາແລ່ນຟືນແລ່ນໄຟໃຫ້ເນາະ. ເພິ່ນບໍ່ໄດ້ວ່າແນວໃດບໍ່ຊະ? ເພິ່ນວ່າແນວໃດແນ່? ກໍເພິ່ນມາມື້ນັ້ນ ເພິ່ນວ່າອຸປະກອນບໍ່ຄົບ. ອຸປະກອນບໍ່ຄົບ. ຕິດກົງເຕີໃຫ້. ເພິ່ນຕິດໃຫ້ແລ້ວບໍ່? ໂດຍ ຕິດໃຫ້ແລ້ວ. ໂອ້ ຄັກແລ້ວຊະ. ເອົ້າ ຄືອຸປະກອນນີ້ເຮົາຕ້ອງເປັນຄົນຊື້ໃຫ້ເພິ່ນບໍ່ ຫຼືວ່າຂອງເພິ່ນເອງເບິດ? ຄືຊິແມ່ນຂອງເພິ່ນເອງ. ຂອງເພິ່ນເອງເນາະ ເປັນຫຼອດຟືນຫຼອດໄຟຫັ້ນເນາະ. ເພາະວ່າເຫັນເພິ່ນຕິດຢູ່ເໜືອນີ້ ຂອງເພິ່ນເບິດໄດ໋ ສາວແຕ໋ວເອີຍ. ແຕ່ວ່າໄລ່ໄວໄດ໋ ຢູ່ເໜືອຫະ ໄລ່ໄວ. ອັນນີ້ຂອງເຈົ້ານີ້ແມ່ນ 3-4 ເດືອນນະບໍ່ເນາະ? 3-4 ເດືອນໄດ້ນີ້ ແຕ່ວ່າທາງເໜືອນະໄລ່ໄວ. ໄປຮຽນເດີ ປີໜ້າເດີ. ໄດ້ໂຮງຮຽນງາມໆນະ ໄປຮຽນເດີ. ຮຽນບໍ່ວິດແມ່ສອນ. ຮຽນບໍ່ວິດ ໄຄດອກ ແມ່ເກັ່ງຢູ່. ຄັນເຮົາສອນໃຫ້ນີ້ຊິງ່າຍກວ່າ. ພາເປັນພາສາໄທກໍໄດ້ ແມ່ກະ ສອນພາສາໄທແລ້ວເປັນຫຼັກ. ພາສາລາວນີ້ໄດ້ຢູ່ບໍ່? ໄດ້ຢູ່ ໄດ້ ເຮົາຂຽນບໍ່ສະດວກປານໃດ. ໂດຍ ຂຽນບໍ່ສະດວກເນາະ. ພາສາບ້ານເຮົາມັນມີຫົວມີກົດ. ຄັນຜູ້ເປັນນະກໍຢູ່ ສຳລັບຂ້ອຍກໍວ່າພາສາລາວ ພາສາລາວໄດ້ຂຽນງ່າຍ. ມັນຍາກ ມັນສະຫຼະມັນ ເນາະ. ໂດຍ ແມ່ນ ກໍແມ່ນຢູ່. ອັນນັ້ນມີແຕ່ຕົງຊື່ ເອົາປະກອບເອົາຊື່ໆ. ລ້າງໜ້າຢູ່ບໍ່ມື້ນີ້? ຮະ? ລ້າງຢູ່. ລ້າງໜ້າຢູ່ບໍ່ມື້ນີ້? ຄືວ່າ ໝົດລະ ໝົດແມ່ໝົດລູກ. ເບິດແມ່ເບິດລູກເລີຍບັດນີ້ເນາະ. ເຈົ້າໄຫ້ບໍ່ມື້ຄືນນີ້? ເຈົ້ານອນເຮືອນໃໝ່ ເຈົ້າໄຫ້ບໍ່? ໂອ້ ຊິຍິງກັນລະບັດນີ້. ຮະ? ໂອ້ຍ ບໍ່ ເຈົ້າໄຫ້ບໍ່? ໂດຍ ເອົາໄວ້ ເຈົ້າຢ່າໄຫ້ແມ. ເຈົ້າເຮັດຫຍັງໄວ້ໃຫ້ແມ່ເຈົ້າ? ຮະ? ເຈົ້າເຮັດຫຍັງໄວ້ໃຫ້ແມ່ເຈົ້າຄືນນີ້? ໂອ້ຍເນາະ ຊັກເຄື່ອງໂວ້ຍ. ເຈົ້ານີ້ເຮັດຮ້າຍໃສ່ແມ່ເຈົ້າອີ່ຫຼີ ເຈົ້ານີ້ເນາະ. ມັນເປັນຫອບບໍ່ຈັກ ຄືຢູ່ ເປັນຫວັດ. ເປັນຫວັດບໍ່? ຍິງໃສ່ຕາກັນເດ້. ໂອ້ ຢ້ານເດ້. ໂອ້ຍ ເຮີ້ຍ ມາຍິງແມ່ເບິ່ງ. ໄປຍິງແມ່ເຈົ້າພຸ້ນໄປ. ມາຍິງແມ່ເບິ່ງ. ຂຽນເບິ່ງນະ. ກະເຄີຍມາຫຼິ້ນຢູ່ບໍ່? ຢູ່ໃນເຮືອນເພິ່ນ. ເຄີຍ. ເຄີຍຢູ່ບໍ່? ຕອນເຮົາມາໃໝ່ໆກະມາຫຼິ້ນນຳແມ່. ແມ່ບອກໃຫ້ມາຫຼິ້ນ ແມ່ວ່າແມ່ໄປຫາລູກບໍ່ໄດ້. ແມ່ນ ເພາະວ່າເພິ່ນໄປບໍ່ໄດ້. ຢູ່ນາກໍຄືກັນ ຫາກບໍ່ໃຫ້ເຮັດ ບໍ່ໃຫ້ເຮັດວຽກນີ້ກະກະທັບໄປແລ້ວກະເສຍຫຍ້າຈົນແປນໝົດແລ້ວ. ຄັນແມ່ນລາວຢູ່ນີ້ ຫຍ້າແຖວນີ້ແປນໝົດແລ້ວນີ້ນະ. ແມ່ນ ຄັນລາວຢູ່ ເອົາອອກໄປນາວ່າບໍ່ຢາກໃຫ້ເຮັດກະເຮັດຄືເກົ່າ. ແຮງເຮັດອອກໄປນາ ຕົ້ນໄມ້ກິນມົງກິນໝາກນີ້ ທີ່ຂ້ອຍເອົາໄປປູກໄວ້ນີ້ ລາວຫາໄມ້ມາອ້ອມ ແລ້ວລາວກໍຄູນຂຶ້ນນະ. ມັນເຖົ້າດຸ ດຸ. ຫຍ້ານີ້ໃນເດີ່ນຖຽງໄປເບິ່ງວ່າແປນຈົນເບິດດຽວນີ້. ຄັນແມ່ນລາວຢູ່ນີ້ກໍແປນແລ້ວແຖວນີ້ກໍ ບໍ່ໄດ້ຍາກ. ເຮົາຄິດວ່າເພິ່ນມ້າງແລ້ວເຮືອນ ຍັງ ຍັງ ເພິ່ນບໍ່ໃຫ້ມ້າງ ຂ້ອຍວ່າຂ້ອຍຊິມ້າງແລ້ວ. ມ້າງແລ້ວຊິເຮັດຕ່ຳໆ ເຮັດເປັນເຮືອນຄົວວ່າ ເພິ່ນວ່າບໍ່ໃຫ້ມ້າງ. ແລ້ວນອນເຢັນ. ຍາມຮ້ອນ ຢ່າແລ້ວ ມີແຕ່ຂຶ້ນເຮັດຢູ່ເຮັດກິນຢູ່ເທິງພຸ້ນລະ ບໍ່ໃຫ້ມ້າງກໍວ່າ. ເພາະວ່າ ໃຜມາກໍມີແຕ່ນອນຢູ່ນີ້ບັດນີ້. ທາງນ້ອງເມຍເພິ່ນກໍລົງແລ້ວ ລົງເທບມື້ເຊົ້ານີ້. ມີວຽກມີງານເຮັດ. ບອກວ່າໃຫ້ຢູ່ ຢູ່ກ່ອນກໍບໍ່ຢູ່. ຢາກລົງ ຢາກລົງລະ ເຮັດແນວໃດຊະ ລົງກໍລົງເທົ່ານັ້ນລະວະ. ເຮົາກໍຄັນບໍ່ຢາກລູກນີ້ ປານນີ້ໄປແລ້ວ. ຢາກ ເຈົ້າກໍຄິດຢາກໄປຢູ່ວ່າຊະແຕ່ ຢູ່ໄທຫາເງິນສະບາຍກວ່າບ້ານເຮົາ. ຂອງກິນນີ້ກໍຄືວ່າ 100 ໜຶ່ງເຮົາກໍ ແມ່ນ ກິນໄດ້ຫຼາຍມື້. ສະບາຍຢູ່ ສະດວກສະບາຍນະ ສະດວກສະບາຍເຮົາ. ຍາກຕົວນີ້ແຫຼະນີ້. ຍາກກ່ອນ ຄົນນ້ອຍໆນີ້ ຍາກຄົນຂີ້ດື້ນີ້. ນີ້ແຕ່ວ່າເອົາໄປນຳຫັ້ນແຫຼະ ໄປນຳກໍເຮັດວຽກບໍ່ໄດ້ຄືເກົ່າ ນອກຈາກວ່າຈ້າງຄົນລ້ຽງ ຈ້າງຄົນລ້ຽງ ບັດເງິນເດືອນເຈົ້າຊິຊ່ຳໃດບັດນີ້? ຢູ່ຊີ້ໄປກ່ອນ. ຢູ່ໄປກ່ອນ ຖ້າໃຫ້ເພິ່ນໃຫຍ່ກ່ອນເນາະ. ປີໜ້າກໍມີແຮງລະ. ສົມມຸດວ່າມີຄົນຮັບເອົາ ຮັບລ້ຽງນີ້ ເຈົ້າຊິໃຫ້ເພິ່ນເອົາເພິ່ນລ້ຽງບໍ່? ແບບວ່າເຈົ້າຊິລົງໄປກຸງເທບຫັ້ນນະ ແບບມີຜູ້ຮັບເອົາຫັ້ນນະ. ບໍ່ປະ. ບໍ່ປະບໍ່? ບໍ່ເຫັນຊົ່ວໂມງໜຶ່ງຍັງໄຫ້ນັ້ນ. ຄິດຮອດເນາະ ມັນເຄີຍຢູ່ນຳກັນພີ່ນ້ອງເອີຍ. ເນາະ ລູກແມ່ຄືກັນເລີຍ. ແຕວນ້ອຍ ແຕວນ້ອຍ. ເພິ່ນຫຍອກ ຍາມເພິ່ນຢາກຫຍອກພີ່ນ້ອງ ຍາມບໍ່ຢາກຫຍອກກໍ ໂອ້ ເວົ້າໜ້ອຍໜຶ່ງກໍບໍ່ໄດ້. ເຮີ້ຍ. ຂຽນເບິ່ງ ນີ້ຂຽນເບິ່ງ ແມ່ຂຽນໃຫ້ເບິ່ງ. ຕອນທີ່ເຈົ້າທັນໄດ້ມາຢູ່ນີ້ນະ ຄືເຈົ້າຢູ່ກຸງເທບບໍ່ຊະແຕວ? ບໍ່ ຢູ່ໃຕ້ ຢູ່ອັດຕະປື. ຢູ່ອັດຕະປື. ເກັບກາເຟບໍ່ແຖວນັ້ນ? ບໍ່ ເຮັດນາທຳມະດາ. ເຮັດນາ. ອີຫຍັງບັດນີ້ ຜິດໃຈຫຍັງອີກລະ? ຂຽນ ເຮັດນາ. ຄືຈະໄດ້ຜູ້ນ້ອຍນີ້ກໍໄດ້ຢູ່ອັດຕະປືພຸ້ນ. ແມ່ນ. ໃຄແຕ່ວ່າຢູ່ພຸ້ນບໍ່ໄດ້ໃຊ້ເງິນ. ບໍ່ໄດ້ໃຊ້ເງິນ. ເປັນໄຂ້ເປັນໜາວນີ້ກະທຳນຽມມີແຕ່ 10,000 ກີບ. ເອົ້າ ຄືດີແທ້. ກໍຫັ້ນແຫຼະ ຈັ່ງວ່າ ເຮົາໄປຄອດລູກນີ້ມີແຕ່ 400,000. ບໍ່ ເຜື່ອຄອດລູກນີ້ເພິ່ນໃຫ້ເງິນນຳອີກ. ບໍ່ ຢູ່ໂຮງບານນີ້ ຄັນເຮົາໄປຝາກທ້ອງນີ້ ເພິ່ນໃຫ້ເງິນນຳໃດ ຄັນຄອດລູກນີ້. ແຕ່ກ່ອນເຮົາກໍມີຄືກັນ ໄປຝາກທ້ອງ ສຸກສາລາ. ໂດຍ. ແຕ່ຢູ່ບ້ານເພິ່ນຫັ້ນສະບາຍ ແຕ່ວ່າເວລາເຮົາເຈັບເປັນ ກໍ ເດັກນ້ອຍນີ້ເຂົາບໍ່ເອົາເງິນ. ເຂົາບໍ່ເອົາເງິນ. ກໍແບບວ່າຈະເລີນຄືກັນ ຄ້າຍໆກັນຢູ່ບໍ່ກັບບ້ານເຮົາ? ຈະເລີນສ່ຳໃນເມືອງ. ສ່ຳໂຮງຮຽນພຸ້ນ. ບໍ່ລະ ສ່ຳສະຫວັນ. ໂອ້ ຈະເລີນ ຢູ່ຈະເລີນນີ້ຊິເນາະ. ສິ່ງຂອງທຸກຢ່າງນີ້ຂາຍໄດ້ໝົດ ເປັນເງິນໝົດ. ສະແດງວ່າຢູ່ພຸ້ນກໍຫາເງິນຫາຄຳງ່າຍຢູ່ບໍ່? ແມ່ນ. ມື້ໜຶ່ງ 150,000. ຢູ່ອັດຕະປື ຢູ່ໃກ້ໆກັນບໍ່ກັບໝ່ອງເຂື່ອນແຕກ? ໃກ້ກັນ. ໃກ້ກັນບໍ່? ຕອນ ແຕກທາງໃຕ້. ຕອນເຂື່ອນແຕກນະ ເຈົ້າກໍຢູ່ບໍ່? ບໍ່ ເຮົາຍັງຢູ່ ເຮົາຍັງບໍ່ທັນເອົາຜົວຊ້ຳ. ບໍ່ ຍັງບໍ່ທັນເອົາຜົວບໍ່? ຍັງຢູ່ບ້ານ. ຢູ່ບ້ານແລ້ວກໍພໍມາ ເຂົາເຈົ້າມາເກັບເງິນຄ່າເຂື່ອນແຕກ ແລ້ວກໍຂ້ອຍກໍຂຶ້ນວຽງ. ເນາະ. ຜ້າຫົ່ມເຂົາເຈົ້າບໍລິຈາກ ເຮົາຍັງໄດ້ຫົ່ມ. ບໍ່? ໂດຍ. ໄດ້ສອງຄືນບໍ່? ໂດຍ ໂດຍ. ຢູ່ບ້ານເຂົາເຈົ້າເກັບ 2,000 ກີບ ບັດໄປພຸ້ນໄດ້ຜ້າຫົ່ມສອງຜືນ. ດີແຫຼະເນາະ. ໂດຍ. ບ້ານເຂົາສະບາຍ ແຕ່ເວລາເຈັບເປັນ. ຢູ່ບ້ານເຮົານີ້ບໍ່ໄຫວ ມີແຕ່ເງິນ ມີແຕ່ເສຍເງິນ. ເອົາຊັ້ນເນາະພີ່ນ້ອງ ດຽວລໍຖ້າໄອ້ຕຳບັກຫຸ່ງກ່ອນພີ່ນ້ອງເອີຍ. ເອີຍ ໂອ້ ຍິງກັນເລີຍອັນນີ້ ຕາຍເດ້ນີ້ເນາະ. ເອົ້າ. ເວລາຖືກ ເບິ່ງແດ່ ທຸຈ້າກ່ອນ ຂີ້ມູກຂີ້ດັງນະ ທຸຈ້າກ່ອນ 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 ຊິຖືກຕານີ້ ບໍ່ຖືກດອກ ເພາະວ່າບີບແລ້ວມັນຫຼອນກັບເຂົ້າເດ້. ເອົາ ໂອເຄຊະເນາະພີ່ນ້ອງ ດຽວລໍຕຳບັກຫຸ່ງກ່ອນພີ່ນ້ອງເອີຍ ລໍຕິດຕາມຮັບຊົມໃນຄລິບໜ້າເນາະພີ່ນ້ອງເອີຍ. ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສຳບາຍດີ ສຳບາຍດີ ສຳບາຍດີ. ທຸຈ້າກ່ອນ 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 ທຸຈ້າໄປ ທຸຈ້າງາມ ໆ ທຸຈ້າ ທຸຈ້າ. ໂອ້ ບໍ່ໄດ້ລະ ໄປໆ ພີ່ນ້ອງ.